ສະບາຍດີໝົດທຸກຄົນເນາະ. ໂອເຄເນາະ, ມື້ນີ້ນຳຊິມາພາເທຣດເນາະ ຫຼືວ່າມາແບ່ງປັນຄວາມຮູ້ເນາະ ເລື່ອງເທັກນິກການເທຣດເນາະ ກັບ FC ທີ່ຂໍມາເນາະວ່າ ໂອເຄເນາະ ການນຳໃຊ້ສະໂຕກ RSI ນີ້ເນາະ ໂດຍງົບ 900 ເນາະ ພໍດີເນາະ ເຮົາມາເບິ່ງວ່າ ໂອເຄເນາະ ເຮົາຊິມີກຳໄລ ເຮົາຈະເຮັດຈັ່ງໃດໃຫ້ເຮົາມີກຳໄລເນາະ ແລ້ວກະໂອກາດທີ່ວ່າເຮົາຈະທຳກຳໄລແບບໃດເນາະ. ດຽວນຳຂໍເບິ່ງເສັ້ນແນວຮັບແນວຕ້ານໜ້ອຍໜຶ່ງເນາະ. ໂອເຄເນາະ ຂາຍ ໂອ້ເນາະ ຄິດວ່າມັນຈະໂດດຂຶ້ນມາຕ່ຳນີ້ເນາະ ແຕ່ລອງເບິ່ງເນາະ. ເນາະ ອໍເດີນີ້ວ່າຈະປັບເງິນ ແຕ່ວ່າພໍດີປັບກົດໄປ 50 ເລີຍເນາະ. ໂອ້ ເນາະ ບໍ່ເປັນຫຍັງເນາະ ເອົາ ການເທຣດມັນກໍມີໄດ້ມີເສຍເນາະທຸກຄົນເນາະ. ດຽວເຮົາມາເບິ່ງກັນ ເພາະວ່າມັນຕ່ຳນີ້ມີໂອກາດເນາະ ມີໂອກາດຢູ່ເນາະ ແຕ່ວ່າດຽວເບິ່ງພາບລວມມັນກ່ອນ. ໂອເຄ ສວຍ ເນາະ 1,000 ກໍກຳໄລປະມານ 100 ຫຼຽນເນາະ ຕີ 10% ກໍ ແຕ່ວ່ານຳຊິພະຍາຍາມບໍ່ຢູ່ຕະຫຼາດດົນຊະເນາະ ບໍ່ຢູ່ຕະຫຼາດດົນ. ມື້ນີ້ກະຖອນໄປແລ້ວແຫຼະເນາະ ມື້ນີ້ກະຖອນໄປປະມານ 500 ຫຼຽນເນາະ. ດຽວເຮົາມາເບິ່ງກັນເນາະ 40 ພໍແລ້ວເນາະ. ໂອເຄ ຊື້ອີກຮອບໜຶ່ງ ໃນຄວາມຄິດຂອງນຳເນາະ ເພາະວ່າສັງເກດເສັ້ນອິນດິເຄເຕີຕົວນີ້ເນາະ ຄ່ອນຂ້າງແຂງເນາະ ແລ້ວກະຈາກຕົວນີ້ໄປຫາແນວຕ້ານນີ້ກໍຮູ້ສຶກວ່າມີໂອກາດຜັກດັນຂຶ້ນເນາະ ຕະຫຼາດທອງຄຳມັນຈະເປັນຫຼຽນໜຶ່ງນະ ຖ້າມັນໄດ້ຂຶ້ນແລ້ວມັນຈະຂຶ້ນຄ່ອນຂ້າງແຮງເນາະ ຄັນໄດ້ລົງນີ້ກໍຈະລົງຄ່ອນຂ້າງແຮງນະ. ຄັນວ່າບໍ່ແທ້ບໍ່ວ່າສ່ຳໃດສ່ຳໜຶ່ງນີ້ ເບກນີ້ບໍ່ຢູ່ແນ່ນອນເນາະທຸກຄົນເນາະ. ຄລິບນີ້ກະຕາມ FC ຂໍກັນເຂົ້າມາເນາະ ກະເອີ້ນວ່າບໍ່ໄດ້ແນະນຳແຫຼະ ຫຼືວ່າຊັກຊວນໃຜມາລົງທຶນຫັ້ນແຫຼະເນາະ. ການເທຣດກໍຄືການລົງທຶນເນາະ ເຖິງວ່າມັນຈະຄົນລະແບບກັນເນາະ ແຕ່ວ່າການເທຣດເນາະ ຍິ່ງໄລຍະສັ້ນມັນກໍມີຄວາມສ່ຽງສູງເນາະ. ເອີ້ນວ່າໃຜຖະໜັດຕົວໃດກໍຈະເທຣດຕົວນັ້ນເນາະທຸກຄົນເນາະ. ໃນກະດານເທຣດກໍມີຫຼາຍເນາະ ມີຫຼາຍ ບໍ່ວ່າຈະເປັນ Binance Bitkub Bitkick ເທຣດກໍຈະມີ Future Spot Binary Option Forex ອີ່ຫຍັງຕ່າງໆເນາະທຸກຄົນເນາະ ມີຫຼາຍເນາະ ຂຶ້ນກັບວ່າເຮົາເລືອກວ່າເຮົາຈະຖະໜັດການເທຣດແບບໃດເນາະ. ເອີ້ນວ່າເຮົາໝັ້ນໃຈການເທຣດແບບໃດ ເຮົາກະເທຣດແບບນັ້ນເນາະ. ເຮົາສຶກສາເຈາະເລິກ ຫຼືວ່າລົງເລິກກ່ຽວກັບຕົວໃດ ເຮົາກໍເທຣດຕົວນັ້ນເນາະ. ເພາະວ່າບາງອາຊີບບາງຢ່າງມັນກໍຖະໜັດບໍ່ຄືກັນເນາະ. ເອີ້ນວ່າຕົວນີ້ກໍຢາກໃຫ້ສຶກສາໃຫ້ດີເນາະທຸກຄົນເນາະ. ເພາະວ່າສັງເກດເນາະ ທີ່ນຳເຂົ້າບາຍເນາະ ເພາະທອງຄຳນີ້ ວິໄສຂອງທອງຄຳເນາະ ຖ້າວ່າມັນໄດ້ຂຽວແລ້ວເນາະ ມັນໄດ້ຂາຂຶ້ນ ໂອ້ໂຫ ລົງຊິເນາະ ມັນໄດ້ຂາຂຶ້ນແບບ ມັນຄ່ອນຂ້າງຈະນັ້ນເນາະ ແຕ່ວ່າມັນຂຶ້ນມາຈຸຕົວນີ້ເນາະ ມັນຮູດລົງເລີຍເນາະ. ໂອ້ ຄິດວ່າ ຄັນມັນທະລຸນີ້ຂຶ້ນໄປໄດ້ ມັນກໍຊິບໍ່ຮູດເນາະ ແຕ່ວ່າຖ້າມັນແບບນີ້ນີ້ກໍມີໂອກາດທີ່ຈະກັບໂຕເນາະ. ດຽວເຮົາມາເບິ່ງກັນເນາະ ມີໂອກາດທີ່ກັບໂຕລົງຄ້າຍໆແບບນີ້ເນາະ ແຕ່ເຮົາກໍຕ້ອງເບິ່ງທ່າທີອີກໜ້ອຍໜຶ່ງ. ນຳຕັດສິນໃຈເຂົ້າເຊວເນາະ ນຳຈະເທຣດຕາມເທຣນເນາະ. ທອງຄຳນີ້ ຖ້າໃຜຊິເທຣດຢູ່ເນາະ ລອງສຶກສາເລື່ອງເທຣນເນາະ ແລ້ວກໍເທຣດຕາມເທຣນ ເທຣນນີ້ມີໂອກາດເນາະ. ຖ້າວ່າແຮງຂາຍເນາະ ສັງເກດຕອນນີ້ກໍແຮງຊື້ກັບແຮງຂາຍກໍສູສີກັນເນາະ ແຕ່ວ່າເຮົາຕ້ອງເບິ່ງເນາະ ຕ້ອງເບິ່ງວ່າໃນໄລຍະແນວໂນ້ມທີ່ວ່າມີການເທຂາຍເນາະ ຫຼືວ່າການທີ່ມັນຂຶ້ນມາຊົນຕົວນີ້ ມັນຈະມີໂອກາດລົງພວດໄດ້ບໍ່ ຫຼືວ່າຈະພັກໂຕຄືແບບນີ້ກ່ອນເນາະ. ບໍ່ຍອມລົງເນາະ. ເຮົາມາເບິ່ງເນາະ. ໂອເຄ ຕິດລົບໄປ 5 ຫຼຽນເນາະ ບໍ່ເປັນຫຍັງເນາະ. ນຳກໍຈະເລີ່ມ 60 ຄືເກົ່າເນາະ ເພາະວ່ານຳຈະບໍ່ຄູນເງິນເນາະ ໃນສ່ວນຂອງກຳໄລເນາະ. ແບບນີ້ຊະ ວ່າງ່າຍໆ ເພາະວ່າເຮົາກຳໄລຢູ່ແລ້ວເດ້ເນາະ ເຮົາບໍ່ຈຳເປັນຕ້ອງຄູນເງິນເພື່ອນຳກຳໄລເນາະ. ຖ້າວ່າໂອກາດນີ້ ສົມມຸດອໍເດີນີ້ມັນບໍ່ວິນ ກໍໂອກາດທີ່ຈະສ່ຽງກໍຄ່ອນຂ້າງວ່າສູງເນາະ. ໂອເຄ ຕັດສິນໃຈຂາຍເລີຍເນາະ. ຄິດວ່າຮອບນີ້ໜ້າຈະສັນຍານເຊວນີ້ໜ້າຈະມາແລ້ວແຫຼະເນາະ ໜ້າຈະ ບໍ່ຍອມຮູດບໍ ສັງເກດເນາະ. ໜຶ່ງ ສອງ ສາມ ສີ່ເນາະ ແຮງຂາຍກະຫຼາຍລະ ຕອນນີ້ແຮງຂາຍຈະຫຼາຍກວ່າແຮງຊື້ແລ້ວເນາະ. ຄິດວ່າອໍເດີນີ້ໜ້າຈະຮູດໄດ້ເນາະ ຖ້າທະລຸເສັ້ນຕົວນີ້ເນາະ. ຖ້າທະລຸເສັ້ນຕົວນີ້ກໍຄືມັນຊິຮູດລົງເລີຍແຫຼະເນາະ ຈະໄຫຼເລີຍແຫຼະເນາະ. ຖ້າບໍ່ສາມາດທະລຸເສັ້ນນີ້ໄດ້ກໍມີໂອກາດທີ່ຈະປິດຂຽວເນາະ. ຕ້ອງລໍລຸ້ນນຳກັນເນາະທຸກຄົນເນາະ. ໂອເຄ ສວຍເນາະ. ເພາະວ່າສັງເກດເນາະ ວິທີໄລ່ແທ່ງທຽນກໍໄລ່ແບບນີ້ເນາະ ໜຶ່ງ ສອງ ສາມ ສີ່ ຈັ່ງຊີ້ ເບິ່ງເນາະ ຂາຍສາມ ຊື້ໜຶ່ງ ກໍສະແດງວ່າລວມໆກໍແຮງຂາຍຈະຫຼາຍກວ່າແບບນີ້ເນາະ. ກໍເບິ່ງວິເຄາະນຳກັນເນາະ. ຕອນນີ້ກໍກຳໄລ 50 ປາຍເນາະ ນຳເອົາກຳໄລປະມານ 90 ຫຼືວ່າ 100 ຫຼຽນນີ້ກໍພໍແລ້ວເນາະ. ໂອເຄ ຊື້ ຄິດວ່າບໍ່ລົງເນາະ. ນຳກໍໝັ້ນໃຈວ່າຕະຫຼາດນີ້ບໍ່ຍອມໄຫຼລົງເທື່ອດອກເນາະ. ຄິດວ່າສັງເກດມັນບໍ່ຍອມທະລຸນີ້ຈັກທຽນເນາະ. ມີໂອກາດທີ່ຈະຂຶ້ນຂຽວມາຢູ່ປະມານນີ້ເນາະ ມາຫາ 4116.4 ຕົວນີ້ເນາະ. ມີໂອກາດທີ່ຈະເປັນທຽນຂຽວຢູ່ປະມານນີ້ເນາະ. ສະນັ້ນກໍເລີຍວ່າເນາະ ລອງຊິມບາຍເບິ່ງກ່ອນເນາະ ຕາມຈັງຫວະນະ. ເຖິງ ແຕ່ວ່າອິນດິເຄເຕີນີ້ກໍຍັງຢູ່ໃນໂນ້ມຂາຂາຍຢູ່ເນາະ ແຕ່ວ່າບໍ່ຂຶ້ນເນາະ ກໍຢ່າເນາະ. ນຳເທຣດຕາມບົດຮຽນເນາະ. ລົບບໍ່? ຍັງບໍ່ລົບເນາະ ກຳໄລ 20 ປາຍເນາະ. ມື້ນີ້ນີ້ຕະຫຼາດຈະງາມ ຖາມວ່າງາມແທ້ບໍ່ ກໍບໍ່ງາມເນາະ ຂີ້ຮ້າຍບໍ່ ກໍບໍ່ປານນັ້ນເນາະ ກໍພໍໄດ້ເນາະ ພໍໄປມາ ພໍໄປມາໄດ້. ເອົາ ໂອເຄ ຂາຍ ລອງເບິ່ງດູເນາະ ລອງເລືອກຕັດສິນໃຈຂາຍເບິ່ງເນາະ. ຄິດວ່າ ໜຶ່ງ ສອງ ສາມ ສີ່ ໂອ້ ສູສີກັນເນາະ ແຮງຊື້ກັບແຮງຂາຍ ລອງເບິ່ງ. ແຕ່ນຳຄິດວ່າສັງເກດຈາກອິນດິເຄເຕີນີ້ ມີໂອກາດເນາະ ຖ້າຍອມທະລຸຕົວນີ້ໄດ້ກໍມີໂອກາດເປັນເທຣນຂາລົງເລີຍແຫຼະເນາະ. ເບິ່ງວ່າມັນຈະທົນແຮງຂາຍໄດ້ສ່ຳໃດ. ໂອ້ ບໍ່ຍອມຊິເນາະ. ຕອນນີ້ຕິດລົບໄປ 30 ປາຍຫຼຽນເນາະ. ຖ້າຕິດລົບແບບນີ້ນຳຈະເລເວີເຣດເງິນເນາະ ເພາະວ່າກັນເນາະ ເພາະວ່າຄັນຕິດລົບແລ້ວເຮົາຕ້ອງເລເວີເຣດເງິນໜ້ອຍໜຶ່ງເນາະ. ຖ້າມີກຳໄລບໍ່ຈຳເປັນຕ້ອງເລເວີເຣດເງິນເນາະທຸກຄົນເນາະ. ຈະຂຶ້ນກໍບໍ່ຂຶ້ນເນາະ ໄຊເວໄດ້ໜ້ອຍໆ ຕອນນີ້ເນາະ. ໂອເຄ ຊື້ຮອບນີ້ ລອງຊື້ກ່ອນເນາະ. ຄິດວ່າຈະນຳບໍ່ລົງລະ ເບິ່ງປະຫວັດອີກໜ້ອຍໜຶ່ງກ່ອນ. ຄິດວ່າໜ້າຈະລົງໄດ້ຍາກລະ. ລອງຕັດສິນໃຈຊື້ເບິ່ງກ່ອນ ເພາະວ່າສັງເກດເສັ້ນຕົວນີ້ຄ່ອນຂ້າງຫ່າງກັນເນາະ. ເສັ້ນສີສົ້ມກັບສີຟ້ານີ້ຄ່ອນຂ້າງຫ່າງກັນເນາະ ເລີຍຕັດສິນໃຈຊື້. ເອົ້າ ຂໍໂທດຫຼາຍເນາະທຸກຄົນເນາະ ບໍ່ຄ່ອຍສະບາຍເນາະ. ສວຍ ໂອ້ຍເນາະ ກຳໄລມາ 38 ຫຼຽນຢູ່ ບໍ່ໄປບໍ່ມາເນາະ 38 ເອົາ 38 ໄປເລີຍເນາະ. ກຳໄລສ່ຳໃດສ່ຳໜຶ່ງກະຊິເອົາເນາະ ບໍ່ຢາກໃຫ້ອັນມັນແກ່ຍາວຫຼາຍເນາະ ແລ້ວກໍບໍ່ຢາກຢູ່ຕະຫຼາດດົນ. ໂອເຄ ຕັດສິນໃຈຊື້ຂຶ້ນອີກໜຶ່ງຮອບ ເພາະວ່າມັນຍັງບໍ່ ໂອ້ຍ ຮູດຂຶ້ນໄປຈ້ຳຊ້ຳ. ໂອ້ ອໍເດີນີ້ນີ້ມີໂອກາດປິດຂາຍນີ້ສູງລະ ເພາະວ່າຊ່ວງນຳເຂົ້າຢູ່ປະມານນີ້ເນາະ ມັນຮູດເນາະ ມີຊ່ອງວ່າງນີ້ໜ້ອຍດຽວເນາະ ແຕ່ວ່າຢ້ານຂຶ້ນໄປຕ່ຳເສັ້ນນີ້ລະຮູດລົງເນາະ. ອໍເດີນີ້ກໍຄືວ່າມີຄວາມສ່ຽງສູງເລີຍແຫຼະ ສັງເກດເສັ້ນນີ້ກໍຫ່າງກັນຫຼາຍເກີນໄປເນາະ. ຖ້າແຮງຊື້ບໍ່ດັນຈັງຫວະແທ້ໆນີ້ ໂອກາດທີ່ຈະປິດເບັດຊື້ນີ້ເປັນໄປໄດ້ໜ້ອຍສຸດ. ໂອເຄ ສວຍ ນີ້ ຄັນມັນດັນທະລຸແບບນີ້ນີ້ຫາຍຫ່ວງໄດ້ ຖ້າທະລຸເສັ້ນແບບນີ້ເນາະ. ຖ້າບໍ່ທະລຸເສັ້ນນີ້ ກຳໄລ 74 ຫຼຽນເນາະ. ມັນອໍທຳໄຮເລີຍນະບັດນີ້ ອໍທຳໄຮກໍມາເບິ່ງຄືນຍ້ອນຫຼັງນີ້ກ່ອນເນາະ 70 ອີກ 30 ເນາະ ອີກ 40 ຫຼຽນເນາະ. ຖ້າຊະນະອໍເດີນີ້ກໍຈະຢຸດເນາະ. ໂອເຄ ຕັດສິນໃຈຊື້ຂຶ້ນອີກໜຶ່ງຮອບເບິ່ງ. ອ້າວ ໄຫຼຂຶ້ນຊະ ໄຫຼລົງມາຊະບັດນີ້. ອໍ ເສັ້ນຕົວນີ້ໂກ່ງຊ້ຳບັດນີ້ ອາການບໍ່ຄ່ອຍສູ້ດີເນາະ. ໂອ້ ແລ້ວເລີຍ. ໂອ້ຍ ຄັນມັນດັນຂຶ້ນອີກໜ້ອຍໜຶ່ງນີ້ມີໂອກາດນະ. ສວຍ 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 ສອງ ໜຶ່ງ ໂອເຄ ໄປ ສຳເລັດພາລະກິດເນາະ ກຳໄລ 112 ຫຼຽນ. ໂອເຄ ໂອ້ ເທຣດໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອອເດີເນາະ. ໂອເຄເນາະທຸກຄົນເນາະ ກະຖືວ່າບັນລຸໄປຕາມເປົ້າໝາຍເນາະ ບັນລຸໄປຕາມເປົ້າໝາຍ. ສະນັ້ນກະໃຜທີ່ຢາກຈະລົງທຶນເນາະ ຢາກຈະສຶກສາເລື່ອງການເທຣດ ກໍຢາກບອກວ່າໃຫ້ສຶກສາດີໆເນາະ ເພາະວ່າການລົງທຶນຫຍັງມັນກໍມີຄວາມສ່ຽງສູງເນາະທຸກຄົນເນາະ. ການເທຣດກໍແຮ່ງຄືກັນເນາະທຸກຄົນເນາະ. ສະນັ້ນໃຜທີ່ຢາກຈະສຶກສາແມ່ນແນະນຳວ່າໃຫ້ສຶກສາດີໆເນາະ. ສະນັ້ນຄລິບນີ້ກໍຕາມທີ່ FC ຂໍກັນເຂົ້າມາເນາະ ການນຳໃຊ້ Stoch RSI ບວກກັບແນວຮັບແນວຕ້ານ ບວກກັບແຮງຊື້ແຮງຂາຍໃນຕະຫຼາດເນາະ. ໃຜທີ່ວ່າຢາກຈະໃຫ້ເຮັດຄລິບແບບໃດກໍສາມາດຄອມເມັນມາໃນຊ່ອງຂອງ DK ນຳໜຶ່ງເນາະ. ຄລິບນີ້ກະວ່າກັນໄວ້ເທົ່ານີ້ເນາະທຸກຄົນເນາະ. ອັນນີ້ກະເປັນກຳໄລຂອງມື້ນີ້ເນາະ ແຕ່ວ່າຖອນໄປມື້ເຊົ້າ ກຳໄລຂອງມື້ວານເນາະ. ມື້ວານນີ້ບໍ່ໄດ້ເທຣດ ແຕ່ວ່າບໍ່ໄດ້ອັດຄລິບເນາະ ວ່າກະໄປງາມໆເນາະທຸກຄົນເນາະ. ກະຝາກກັນໄວ້ສ່ຳນີ້ເນາະ. ໃຜທີ່ຍັງບໍ່ທັນໄດ້ກົດຕິດຕາມຊ່ອງ DK ນຳໜຶ່ງ ກໍຢ່າລືມກົດຕິດຕາມຊ່ອງ DK ນຳໜຶ່ງເນາະ ເພື່ອບໍ່ພາດເນື້ອຫາຂ່າວສານທີ່ດີໆເນາະ. ແລ້ວກະໃຜຢາກໃຫ້ເຮັດເທຣດແບບໃດເນາະ ຢາກໃຫ້ເທຣດຢູ່ກະດານເທຣດຫຍັງ ຢາກຈະໃຫ້ເທຣດແບບຮູບແບບແບບໃດເນາະ ກໍສາມາດຄອມເມັນກັນເຂົ້າມາເນາະ. ຄລິບນີ້ວ່າກັນໄວ້ເທົ່ານີ້ເນາະ ແລ້ວພົບກັນໃນ EP ຕໍ່ໄປ. ບາຍບາຍ.